ມາ ລູບໃຫ້ມັນແດ່ ລູບໃຫ້ມັນແດ່. ໃຫ້ມັນມືນຕາແຮງນະ. ດຽວຖ້າຈັກໜ້ອຍພີ່ນ້ອງເນາະ ຖ້າເບິ່ງບັດເພິ່ນນັ້ນ ມາເບິ່ງໄຟວ່າຊິເບິດເທົ່າໃດ ຊິຕົກເທົ່າໃດພີ່ນ້ອງເນາະ. ດຽວຖ້າຟັງນຳກັນອີກເທື່ອໜຶ່ງ. ປ້າ ຄົນມັນຫຼົ່ນ. ມັນເຖົ້າເລີຍ ຜົມມັນຫງອກເລີຍ. ຈັກໜ້ອຍອັນນີ້ກໍຜົມຫງອກເລີຍເດ້ ເດ້ ຜົມຫງອກນີ້ນະ. ເຖົ້າແລ້ວ ໝໍນີ້ເຖົ້າແລ້ວ. ຕັດນີ້ບໍ່ເນາະ. ໄດ້ເດ້ອັນນີ້ເນາະ ສ້າງຍຸກ 90 ບໍ່ແມ່ນ ເຄື່ອງເຕັມ ເອົາເລີຍ ຖ່າຍເລີຍ ເອົາ ຖ່າຍເອງກໍເປັນພີ່ນ້ອງເນາະ. ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງເອີຍ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວພີ່ນ້ອງເນາະ. ຢູ່ທີ່ບ້ານທີ່ເຮືອນຂອງນ້ອງສາຍຟ້າເພິ່ນມື້ນີ້ ພໍດີວ່າທາງນ້ອງພັດໄຊຂຶ້ນມາທີ່ຕອນເຊົ້າພີ່ນ້ອງເນາະ ເພາະວ່າມີວຽກແດ່ພີ່ນ້ອງເນາະ ໄດ້ນັດທາງຊ່າງໄຟຟ້າວ່າຊັ້ນຊະພີ່ນ້ອງເນາະ ໄດ້ນັດທາງຊ່າງໄຟຟ້າເພິ່ນ ໃຫ້ເພິ່ນມາເບິ່ງນີ້ແຫຼະ ມາປະເມີນລາຄາພີ່ນ້ອງເນາະ ວ່າເອົາໄຟລົງເຮືອນນ້ອງສາຍຟ້ານີ້ມັນຊິເບິດເທົ່າໃດພີ່ນ້ອງເນາະ ແລະຊິຕົກເທົ່າໃດພີ່ນ້ອງເອີຍ. ເປັນເງິນຊິ ຄັນເປັນເງິນບາດຈັກໝື່ນ ເປັນເງິນຫຼຽນຈັກມື້ ຈັກຮ້ອຍພີ່ນ້ອງເນາະ. ດຽວບໍ່ຖ້າຟັງນຳກັນ ມື້ນີ້ພີ່ນ້ອງເອີຍ ເພິ່ນກຳລັງເດີນທາງຂຶ້ນມາພີ່ນ້ອງເອີຍ. ພຸ້ນແຫຼະ ເພິ່ນມາແຕ່ເຊໂນ ມາແຕ່ບ້ານໂຄກໃຫຍ່ພຸ້ນແຫຼະພີ່ນ້ອງເນາະ ມາແຕ່ບ້ານນ້ອງພັດໄຊພຸ້ນແຫຼະ ເພາະວ່າເປັນທາງຄົນຮູ້ຈັກນ້ອງພັດໄຊນີ້ແຫຼະພີ່ນ້ອງເນາະ ເປັນທາງອ້າຍຮັກພີ່ນ້ອງເອີຍ ຄົນຮັກແພງກັນວ່າຊັ້ນຊະ. ເພາະວ່າທີແລກນ້ອງພັດໄຊວ່າຊິຫາແທ້ ອັນຊ່າງໄຟແຖວອັນເຮືອນນ້ອງສາຍຟ້າເພິ່ນນີ້ ແຕ່ວ່າເພິ່ນບໍ່ມາຈັກເທື່ອພີ່ນ້ອງເນາະ. ພໍຊ່າງໄປບອກກໍເທື່ອໜຶ່ງ ບໍ່ຄືສອງເທື່ອນີ້ແຫຼະ ນ້ອງພັດໄຊໄປຫາອີກເທື່ອໜຶ່ງ ແລ້ວກະພໍ່ເຖົ້າອັນນ້ອງບຸນທະວີ ນ້ອງສາຍຟ້າເພິ່ນໄປອີກພີ່ນ້ອງເນາະ ເພິ່ນກໍຍັງບໍ່ມາເບິ່ງໃຫ້ພີ່ນ້ອງເອີຍ. ກໍບໍ່ຮູ້ວ່າເພິ່ນຄາວຽກຄາງານບໍ່ ເພາະວ່າມັນນີ້ ມານີ້ມັນກໍດົນເຕີບໄປໄດ້ພີ່ນ້ອງ ເປັນອາທິດປາຍແລ້ວ ໄປຕັ້ງແຕ່ຫ້ອງນ້ຳນ້ອງນ້ອຍບໍ່ທັນໄດ້ເຮັດພີ່ນ້ອງເນາະ. ບອກທາງພໍ່ຊ່າງເພິ່ນ ໃຫ້ບອກທາງພໍ່ຊ່າງໄຟຟ້າເພິ່ນຫັ້ນນະພີ່ນ້ອງເນາະ ເພິ່ນກໍຍັງບໍ່ມາຈັກເທື່ອພີ່ນ້ອງເອີຍ. ນ້ອງພັດໄຊກໍເລີຍຕິດຕໍ່ຫາທາງອ້າຍຮັກນ້ອງພັດໄຊພີ່ນ້ອງເນາະ ໃຫ້ເພິ່ນມາເບິ່ງໃຫ້ພີ່ນ້ອງເອີຍ ເພິ່ນຊິມາປະເມີນລາຄາໃຫ້ມື້ນີ້ພີ່ນ້ອງເນາະ. ດຽວຖ້າຟັງນຳກັນອີກເທື່ອໜຶ່ງວ່າພີ່ນ້ອງເນາະ ວ່າເອົາໄຟເຂົ້າເຮືອນສາຍຟ້ານີ້ມັນຊິເບິດຢູ່ເທົ່າໃດພີ່ນ້ອງເນາະ ແລ້ວກະຫຼາຍຢ່າງຫຼາຍແນວພີ່ນ້ອງ. ດຽວຖ້າເບິ່ງຕົວຈິງວ່າຊັ້ນຊະ ເຮົາກໍເວົ້າໄປກ່ອນບໍ່ໄດ້ພີ່ນ້ອງເນາະ. ຕອນນີ້ເພິ່ນກໍກຳລັງເດີນທາງຂຶ້ນມາພີ່ນ້ອງເອີຍ. ວ່າມື້ນີ້ນ້ອງພັດໄຊກໍວ່າຊິໄປພຸ້ນແດ່ ໄປທາງນາແພງແດ່ພີ່ນ້ອງເນາະ ມີວຽກທາງໂນ້ນທາງນັ້ນນຳພີ່ນ້ອງເນາະ. ກໍຂຶ້ນມາຕອນເຊົ້າກ່ອນວ່າຊັ້ນຊະເນາະ. ວານນີ້ກໍໄປເສີມຫຼໍ່ມາພີ່ນ້ອງເອີຍ. ເອີຍ ເລີ່ມອາກາດປ່ຽນແປງ ກໍເລີ່ມຮູ້ສຶກຈະເຈັບໆຄໍມາບາດນີ້ພີ່ນ້ອງເນາະ. ເອີຍ ມາມື້ນີ້ກໍໃຊ່ ທາງເພິ່ນວ່າຊິຕັ້ງເສົາ ຍັງບໍ່ທັນໄດ້ຕັ້ງບໍພີ່ນ້ອງເນາະ. ວານນີ້ທາງບອບບີ້ເພິ່ນວ່າຊິຕັ້ງເສົາເຮືອນຄົວວ່າ ເພາະວ່າວານນີ້ນ້ອງພັດໄຊຄາວຽກ ວານນີ້ພີ່ນ້ອງເອີຍ ບໍ່ໄດ້ຢູ່ນຳເພິ່ນຈົນມືດຈົນຄ່ຳ. ນ້ອງພັດໄຊເມືອວານນີ້ 4 ໂມງປາຍ 4 ໂມງເຄິ່ງນີ້ແຫຼະພີ່ນ້ອງເນາະ. ເພາະວ່າມັນຢາກໄປຫຼາຍທາງແດ່ພີ່ນ້ອງເນາະ. ເຮົາຊິຫາຢູ່ນີ້ເບິດມື້ກໍໄດ້ຢູ່ພີ່ນ້ອງ ຖ້າຫາກວ່າມື້ບໍ່ຄາວຽກພີ່ນ້ອງເນາະ. ອັນມື້ໃດນ້ອງບັດໄຊບໍ່ຄາວຽກ ກໍຄະແນນວ່ານັ້ນກໍຊິຊ່ອຍເພິ່ນເຮັດຢູ່ ພີ່ນ້ອງ ນີ້ກັນເນາະ. ເບິ່ງຕົວຈິງຫັ້ນແຫຼະ ພີ່ນ້ອງເອີຍ ວ່າຊັ້ນຊະ. ເອົາ ມາ ແລກໄປພຸ້ນແຫຼະ ໄປຫາທາງນ້ອງຊາຍກ່ອນ ພີ່ນ້ອງເນາະ. ສາຍຟ້າແລບ ອຶບ ອຶບ ໄປ ພີ່ນ້ອງ ໄປ. ເອົາໃສ່ ອຶບ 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 ອຶບ. ໂອ້ ໄກ່ນີ້ທ່ຽວແຕ່ເບາະ ເບາະໃໝ່ອີກແລ້ວບໍ່ເຮີ້ຍ ອັນນີ້ ເບາະໃໝ່ອີກແລ້ວບໍ່ໄກ່ນີ້? ເອົາແມ່ນແລ້ວ. ເອົາ ແມ່ນມັນໃຫຍ່ແລ້ວບໍ່ໂຕນະ? ບໍ່ ມັນມີສອງແມ່. ສອງແມ່ ມັນບໍ່ອອກມາ. ເຈົ້າໄດ້ສາມີຈັກແມ່ເຈົ້າຫະ? ມີ. ເຈົ້າມີຈັກແມ່? ຮະ? ນອນຄັກແທ້. ນອນ. ມັນບໍ່ໄດ້ເປື້ອນບໍ່? ບໍ່ໄດ້ ກວດຄັກແລ້ວ. ກວດຄັກແລ້ວ. ເອົາຕຽງໄປໃສແຫຼະ? ຕຽງແລ້ວ. ຕຽງນອນ ບໍ່ໄດ້ເຫັນ. ບໍ່ໄດ້ຕັດໃຫ້ຢູ່ຫ້ອງ ປັດ. ມື້ແລງກໍຍັງຍ້າຍໄປໃໝ່. ເອົາ ເອົາ ນອນກັບໃຜຄືນນີ້? ນອນກັບຄົນອື່ນ ນອນນຳກັນ. ນອນນຳກັນ ນອນຫ້ອງດຽວກັນ. ນອນຫ້ອງໃຜເລີຍ? ນອນຫ້ອງເອງ. ນອນກັບບຸນທະວີ ນອນຫ້ອງເຈົ້າ. ຢ່າຢ້ານມັນຝາ ອັນປະຕູໃຫ້ມັນຊິເປື້ອນສີດຳຫະ. ປິດໄວ້ນີ້. ຢ້ານຈະຖີບມັນຫຼາຍເດ້ FC ຖາມຫາບຸນມີຢູ່ວານນີ້ ບຸນມີມາແລ້ວພີ່ນ້ອງເດ້. ຢູ່ຫ້ອງກາງ ແມ່ນບໍ່? ວານນີ້ FC ເປັນຫ່ວງບຸນມີພີ່ນ້ອງເນາະ ຄືບໍ່ເຫັນບຸນມີເບິດມື້ ເພິ່ນວ່າ ຜູ້ເພິ່ນມັກເບິ່ງກໍມັກໄດ໋ພີ່ນ້ອງເນາະ. ເອີຍ ຈອມປ່ວນ ສ່ຳລູກຊາຍຄົນໜຶ່ງ. ບຸນມີ ກິນບໍ່ນີ້? ນີ້ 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 ຢາກເດີເພິ່ນ ເອົາ ຢາກເດີເພິ່ນ. ເອີຍ ທ້ອງຈົນຊິແຕກເລີຍ. ແມ່ນບໍ່? ທ້ອງມັນຊິແຕກເລີຍ. ມັນກິນຫຍັງຈັ່ງວ່າທ້ອງຊິແຕກ? ເຂົ້າລະ ກິນ ເອົາ ເກືອອາຫານມັນແຫຼະ. ຫື? ເກືອອາຫານມັນ. ເກືອອາຫານມັນແຫຼະ. ເອົາ ນັ່ງດີໆ ກິນນະ. ພຸງມັນຈະຊິແຕກແຫຼະ ມັນກໍເລີຍບໍ່ກິນ. ພຸງມັນຊິແຕກແຫຼະ. ເອີຍ ເຈົ້າໄດ້ສະກິນແຫຼະ? ກິນແລ້ວເຂົາ. ກິນກັບຫຍັງ? ຈະປີ້ງໄກ່. ປີ້ງໄກ່. ຈະປີ້ງກັບໄປຊື້ເອົາ. ຊື້ເອົາຢູ່ໃສ? ຢູ່ນີ້ເດ້. ໃຜໄປຊື້? ໄປກັບບ່າວບາງ. ເພິ່ນມາແຕ່ເຊົ້າພຸ້ນບໍ່? ໂດຍ ລາວມາແຕ່ 5 ໂມງ. ມັນ 5 ໂມງພຸ້ນ. ອໍ ລາວຍັງບໍ່ໄດ້ຕື່ນມາປຸກມາເລີຍ. ຊ່ວຍແລ້ວບໍ່ໜ້າມື້ນີ້? ຍັງ. ຍັງ ແມ່ນ. ຍັງແຫຼະ. ບໍ່ນຸ່ງມາແລ້ວ ລາວບອກໃຫ້ລ້າງຖ້ວຍເລີຍ. ລ້າງຖ້ວຍແລ້ວກໍລ້ຽງເຂົ້າ. ຊ່ວຍມາຊ່ວຍໜ້າເດີ. ເອົາ ສາຊື້ຂອງກິນມາໄວ້ໃຫ້ກິນກິນເດີ. ສູ່ກັນກິນຫັ້ນແຫຼະ. ທາງເຂົາອ້າຍເພິ່ນຫັ້ນແຫຼະ ເພິ່ນມາເຮັດວຽກເຮັດງານນຳ ກໍຫາເຂົ້າຫານ້ຳໃຫ້ເພິ່ນກິນເດີ. ໂດຍ. ເອົາໄວ້ ຊື້ມາມີປີ້ງໄກ່ ປີ້ງປາດຸກ ປີ້ງໝູ ພີ່ນ້ອງເນາະ. ອີ່ມຢູ່ດອກ ສີ່ຫ້າຄົນນີ້. ເອົາໄວ້ສູ່ເພິ່ນກິນ ພີ່ນ້ອງເນາະ. ນີ້ກໍບໍ່ແມ່ນເງິນອ້າຍເອງດອກ ເປັນເງິນທາງແມ່ໃຈດີ ວ່າຊັ້ນຊະ. ຈັກເພິ່ນຊື່ຫຍັງເນາະ ຈັກເພິ່ນໃຫ້ບອກຊື່ບອກສຽງຫຼືບໍ່ ພີ່ນ້ອງເນາະ. ແຕ່ວ່າເພິ່ນວ່າເປັນແມ່ຜູ້ທີ່ເຄີຍສົ່ງໂຄມສົ່ງເຄື່ອງມາໃຫ້ເຈົ້າ. ຈື່ບໍ່ ໃຜສົ່ງໂຄມມາ? ຮະ? ລືມແລ້ວ. ເພິ່ນສົ່ງມາທາງໃດ? ເພິ່ນສົ່ງມາທາງໃຜ? ທາງວາລີ. ເພິ່ນວ່າໜ້າຈະເປັນຜູ້ນັ້ນແຫຼະ ພີ່ນ້ອງເນາະ ຜູ້ເຄີຍສົ່ງເຄື່ອງສົ່ງໂຄມມາໃຫ້ຫັ້ນແຫຼະ. ແຕ່ເພິ່ນຝາກມາໃຫ້ມື້ວານນີ້ ເພິ່ນຝາກມາ 1,000 ບາດ ພີ່ນ້ອງເອີຍ. ແລະເພິ່ນຝາກໃຫ້ທາງນ້ອງພັດໄຊນີ້ເຕີມນ້ຳມູກນ້ຳມັນນຳ ແລ້ວກໍແບ່ງໃຫ້ທາງນ້ອງສາຍຟ້າ ແລ້ວແຕ່ນ້ອງພັດໄຊຊິຈັດການວ່າຊັ້ນຊະ. ແຕ່ວ່າເພິ່ນວ່າໃຫ້ໄວ້ເຕີມນ້ຳມູກນ້ຳມັນນຳເດີລູກເດີ ເພິ່ນວ່າ. ນ້ອງພັດໄຊກໍເຕີມແຫຼະພີ່ນ້ອງ ເຕີມນ້ຳມັນນຳ ແລ້ວກໍຊື້ຂອງກິນມາໃຫ້ນ້ອງເພິ່ນນຳ. ແຕ່ວ່າຍັງບໍ່ໄດ້ເບິດດອກພີ່ນ້ອງເນາະ ແບ່ງກັນຄົນລະເຄິ່ງເງິນກໍໄດ້ ຫານສາມ ສາມຄົນ ບຸນທະວີ ນ້ອງພັດໄຊ ສາຍຟ້ານຳ. ໄດ້ຝາກມາ 1,000 ກະປະມານຄົນລະ 300 ນີ້ແຫຼະພີ່ນ້ອງເນາະ 300 ປາຍ ຫານສາມເດ້ພີ່ນ້ອງເນາະ. ໃຫ້ຄົນລະ 300 ປາຍ. ບັດນີ້ ອັນນີ້ນີ້ຊື້ມາກະເບິດ 70 ພັນ ຊັ້ນ ຊື້ມາແຕ່ຮ້ານນັ້ນແຫຼະ. ດຽວນ້ອງພັດໄຊກະຊິເບິ່ງ ຄອຍຊື້ອາຫານແຫຼະມາໃຫ້ເພິ່ນກິນພີ່ນ້ອງເນາະ ແຕ່ລະມື້ພີ່ນ້ອງ. ຈັກຊິຊື້ຫຍັງມາໃຫ້ແຕ່ລະມື້ກໍໄດ້. ວ່າຂອງຢູ່ກິນ ຂະໜົມຂະໜົມກໍຍັງຢູ່ບໍ່? ໂດຍ. ນີ້ເລີຍ ບໍ່ຈັກຮອດແນວຊິຊື້ ພີ່ນ້ອງເອີຍ. ຂະໜົມກໍກິນຖິ້ມກິນຊະຢູ່. ບໍ່ໄດ້ ເຮົາກຳລັງກິນຢູ່. ບໍ່ ຂ້ອຍເຫັນຢູ່ ເຮົາກິນຢູ່. ແລ້ວຊື້ມາໃຫ້ຫຼາຍແລ້ວເພິ່ນຟຸມເຟືອຍວ່າຊັ້ນຊະ ພີ່ນ້ອງເນາະ. ແກຊື້ເທື່ອລະໜ້ອຍເອົາ ຂອງຢູ່ຂອງກິນກໍບາງເທື່ອກິນບໍ່ທັນ ຊື້ມາຫຼາຍກໍ ພີ່ນ້ອງເນາະ. ຮະ? ໃສ່ ໂດຍ. ອັນທີ່ຊິໄປນຳເຮົາບໍ່? ໄປໃສ? ໄປໃສໝໍ? ໄປອັນນັ້ນ. ຮະ? ໄປເອົາປາປະ? ໄປ ໄປເອົາປາ? ຕອນນີ້ກໍໄດ້. ມື້ໃດ? ນີ້ແຫຼະ. ເອີ ໄປໄວແທ້ ມື້ອື່ນກ່ອນເປັນໃດ? ນີ້ນະ ເຈົ້າໄປ. ມື້ນີ້ອ້າຍບໍ່ວ່າງມື້ນີ້ ເພາະວ່າຍັງຊິໃຫ້ຊ່າງມາເບິ່ງ ໃຫ້ຊ່າງອັນມາ ມານັ່ງພີ້ມາ. ໃຫ້ຊ່າງມາເບິ່ງ ໃຫ້ຊ່າງເພິ່ນມາເບິ່ງໄຟນີ້ແຫຼະ ຊິເອົາໄຟເຂົ້າເຮືອນໃຫ້ເຈົ້ານີ້ໂດຍ ໃຫ້ເພິ່ນມາອັນຕີລາຄາເບິ່ງ ວ່າມັນຊິຕົກຢູ່ເທົ່າໃດ. ມື້ນີ້ແຫຼະເພິ່ນກຳລັງເດີນທາງຂຶ້ນມານີ້ ຈັກຊິຈັກໂມງ. ເອົາເປັນມື້ອື່ນຊະ. ໂດຍ. ເພາະມື້ອື່ນຊ່ວງແລງໆ ຈຶ່ງໄປ. ໂດຍ. ແຮ່ມີຢູ່ບໍ່? ມອງ. ແຮ່ມີຢູ່ບໍ່? ບໍ່ມີ. ມີແຕ່ມອງໄລ່ເອົາ. ແລ້ວຈັ່ງໄປຢືມ ຫາຢືມແຮ່ນຳ ມື້ອື່ນຈຶ່ງໄປ. ໂດຍ. ຍ່າຊິລົງໄປນຳ. ຮະ? ແຮ່ເຈົ້າ ກໍມີຢູ່ ແຕ່ມັນໄກ ຊື້ມາແຕ່ບ້ານພຸ້ນ. ໂດຍ. ໃສ່ບໍ່ລົດເລີຍ ໃສ່ບໍ່ລົດຈະມາ. ຟັງເບິ່ງ ຟັງເບິ່ງ ມື້ອື່ນຈັ່ງລົງ ວ່າມື້ນີ້ອ້າຍກໍຄາວຽກແດ່ ບາງເທື່ອອ້າຍຊິໄປເຂົ້າໄປນາແພກ ມີວຽກຫຼາຍທາງມື້ນີ້ ພີ່ນ້ອງເນາະ. ກໍເບິ່ງຕົວຈິງກ່ອນ ພີ່ນ້ອງເອີຍ. ບໍ່ມີເດ້. ໄປຈັບມັນມາດູ ໄປຈັບ ເອົາມັນມາດູ ເອົາມັນຄົບເຈົ້າເດີ ມັນຖືກຈະກັນຢູ່ບໍ່ກັບເຈົ້າ? ບໍ່ໄດ້ຖືກປານໃດລະ ບໍ່ໄດ້ເຫັນ ບໍ່ໄດ້ເຢາະ ມັນໃຫຍ່ລະມັງ. ອີຫຍັງດີ? ມັນຮ້າຍ ຮ້າຍບໍ່? ມານ້ອງ. ອໍ ທ້ອງເບັງແທ້ນີ້. ບຸນ ເອີຍ ຕື່ນເດ້ ຕຶງ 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 ຕຶງ. ບຸນມີ ສະແດງວ່າບຸນໄມ່ມາ ບຸນມີ ບຸນມາ ຊື່ໝໍເດັກນ້ອຍຝາແຝດນັ້ນເນາະ. ຊື່ບຸນມີ ໝໍໜຶ່ງບຸນມາ. ຕຶງ ເພິ່ນວ່າຈັບແມວແລ້ວບໍ່ມັກລ້າງມື ເຈົ້າຈັບແມວແລ້ວລ້າງເດີ ເວລາກິນເຂົ້າໜົມຂະໜົມ ກິນເຂົ້າເດີ ເນາະ ບຸນມີ. ໂຕໄມ່ໄດ້ສະອາດໃຊ່ໄໝ? ເອງສະອາດຫຼືໄມ່ສະອາດ? ມັນອາບນ້ຳ ມັນຢ້ານນ້ຳ. ເອີ ຫຼັບຕາເຊື່ອພຸ້ນ ລູບໃຫ້ມັນແດ່ ລູບໃຫ້ມັນແດ່. ໃຫ້ມັນມືນຕາແທ້ງນັ້ນ. ດຽວຖ້າຈັກໜ້ອຍພີ່ນ້ອງເນາະ ຖ້າເບິ່ງບັດເພິ່ນນັ້ນ ມາເບິ່ງໄຟວ່າຊິເບິດເທົ່າໃດ ຊິຕົກເທົ່າໃດພີ່ນ້ອງເນາະ. ດຽວຖ້າຟັງນຳກັນອີກເທື່ອໜຶ່ງ. ປ້າ ຄົນມັນຫຼົ່ນ. ມັນເຖົ້າເລີຍ ຜົມມັນຫງອກເລີຍ. ຈັກໜ້ອຍອັນນີ້ກໍຜົມຫງອກເລີຍເດ້ ເດ້ ຜົມຫງອກນີ້ນະ ເຖົ້າແລ້ວ. ເອີ ໝໍນີ້ເຖົ້າແລ້ວ. ຫາຊ່ວຍໜ້າເດີຈັກໜ້ອຍເດີ ມື້ໜ້າຕາມີແຕ່ນັ້ນນະ ຂີ້ຕາຍັງບໍ່ທັນແກະ. ເອີ ໂຕໄດ້ຊ່ວຍແລ້ວບໍ່ນະ? ຊ່ວຍແລ້ວ. ເອີ ຊີຢູ່ບໍ່ແຂ້ວ? ຮະ ບໍ່? ໂດຍ. ເອີຍ ໄດ້ຊື້ອັນແປ້ງຊື້ຫຍັງໃຫ້ ເປັນຫຍັງ? ວຽກ. ເບິ່ງແຂ້ວເຫຼືອງອອກ ເຫຼືອງອອກ ຜູ້ບ່າວເອີຍ. ສີແດ່ເດີ ເລີ່ມເປັນຜູ້ບ່າວແລ້ວ ຄືໄດ້ບໍ່ສີແຂ້ວ ເບິດສອງອ້າຍນ້ອງນີ້ແລ້ວ. ບໍ່ມັກພາກັນສີແຂ້ວຈຸເຈົ້າ. ມື້ຄືນບໍ່ໄດ້ແປງ ມື້ຄືນນີ້. ຕື່ນນອນມາຢ່າງຂີ້ຮ້າຍ ຄັນວ່າບໍ່ແປງອັນນັ້ນກະແປງຈັກຕອນເຊົ້າ ມື້ລະເທື່ອຊະ. ຄະແນນວ່າແປງໄດ້ເຊົ້າແລງກ່ອນຊິນອນນະແຮ່ງດີ. ຄືອ້າຍແປງເຊົ້າ ແລ້ວກໍກ່ອນຊິນອນຕອນເຊົ້າເທື່ອໜຶ່ງ ແລ້ວກໍກ່ອນເຮົາຊິນອນນີ້ເຮົາແປງອີກເທື່ອໜຶ່ງ. ເອີ ມັນຈັ່ງສະອາດ ແຂ້ວເຮົາກໍຈັ່ງຊິບໍ່ເປັນຟັນຜຸບໍ່ເນາະ ແຂ້ວຈັ່ງບໍ່ແມງ. ອັນຕະລາຍເດ້. ອ້າຍເຫັນໃນຄລິບໜຶ່ງ ເຫັນໃນຕິກຕັອກ ເພິ່ນວ່າຟັນຜຸບໍ່ພີ່ນ້ອງເນາະ ຟັນຜຸນີ້ເຖິງຕາຍໄດ້ ເພິ່ນວ່າເຮັດໃຫ້ຕາຍໄດ້ໃດ. ອັນນີ້ບໍ່ແມ່ນໄດ້ເວົ້າໃຫ້ເຈົ້າຢ້ານ ເວົ້າຄວາມຈິງພີ່ນ້ອງເນາະ. ແມ່ນບໍ່ແຫຼະພີ່ນ້ອງ ເພາະວ່ານ້ອງບໍ່ໄຊເຫັນໄປເລື່ອນໄປເຫັນເບິ່ງຄລິບໜຶ່ງ ເພິ່ນເວົ້າວ່າ ຖ້າຟັນຜຸນີ້ ມັນຊິເຮັດໃຫ້ເຮົາແບບວ່າ ມັນຊິລົງໄປແບບ ລົງໄປຫົວໃຈບໍ່ ຈັກອີ່ຫຍັງແລ້ວ ລົງໄປຫົວໃຈ ລົງໄປຫຍັງພຸ້ນແຫຼະພີ່ນ້ອງເນາະ ເພິ່ນເວົ້າມາ. ກະຈັກແມ່ນບໍ່ແມ່ນ ແຕ່ວ່າໄດ້ເຫັນທາງໝໍຜູ້ໜຶ່ງເພິ່ນເວົ້າພີ່ນ້ອງເອີຍເນາະ. ນ້ອງປາໄຊກໍຢ້ານຢູ່ພີ່ນ້ອງເອີຍ ແຕ່ກີ້ກໍບໍ່ໄດ້ຖູຄືກັນ ຕອນກ່ອນຊິນອນນະ ຫາກໍມາຖູຫວ່າງປີນີ້ແຫຼະພີ່ນ້ອງເນາະ. ແ ຕະກີ້ຖູຕອນເຊົ້າ ຕອນຊິນອນນະ ມີແຕ່ກິນເຂົ້າກິນນ້ຳນອນ. ໂດຍ. ດຽວນີ້ເຫັນຄລິບແລ້ວລະຢ້ານ ພີ່ນ້ອງເອີຍ. ແລະຍັງໜຸ່ມຍັງນ້ອຍຢູ່ ຮັກສາແຂ້ວກໍຈັກໜ່ອຍ ຈັກໜ່ອຍຮອດ 20 ບໍ່ຮອດ 20 ປີຊ່ຳໄດ໋ຫະ ແຂ້ວເຫ່ຍເບິດແລ້ວ ພໍແຮງເປັນຜູ້ເຖົ້າ. ຈັກໃສ່ບໍ່ອັນແຂ້ວອັນນັ້ນນະ ແຂ້ວຢາງ ກິນຫຍັງກໍຍາກ. ເຫັນບໍ່ບ່າວເຜິ້ງຫະ? ຈະເຫັນບໍ່ແຂ້ວບ່າວເຜິ້ງ? ວ່ອງຂ້າງໜຶ່ງເນາະ ບໍ່ໄດ້ຖືກໄດ໋ ໃສ່ແຂ້ວໃໝ່ຫະ ເຫຼັ້ມໜຶ່ງນີ້ 10,000 ບາດ 10,500 ບາດ ແຂ້ວແທ້. ອັນນີ້ບ່າວເຜິ້ງເວົ້າຢູ່. ເອີ ບ່າວເຜິ້ງຫັ້ນແຫຼະເວົ້ານີ້ກະ ບໍ່ແມ່ນວ່າເຫຼັ້ມ 4-5,000 ກີບໄດ໋ ໄປປ່ຽນແຂ້ວ. ເອີ ຈັກເພິ່ນຊິເອົາແຂ້ວຫຍັງໄດ້ໃສ່ ໄດ້ຍິນແຕ່ວ່າເອົາແຂ້ວແທ້ ແຂ້ວແທ້ ນ້ອງປາຊາຢາກຖາມຕົວນີ້ພີ່ນ້ອງເນາະ ແຂ້ວ ຄຳວ່າເພິ່ນເອົາແຂ້ວແທ້ມາໃສ່ນີ້ ເພິ່ນເອົາຈາກແຂ້ວຫຍັງພີ່ນ້ອງ? ເອີ ອັນໃສ່ ເພາະວ່າ ໂດຍ ເພາະວ່າອັນ ນ້ອງບັດໄຊກໍບໍ່ຮູ້ອີ່ຫຼີພີ່ນ້ອງ ຢາກຮູ້ຄາໃຈຕົວນີ້ແຫຼະ ໄດ້ຍິນບ່າວເຜິ້ງອັນເພິ່ນເວົ້າມື້ນັ້ນແຫຼະ ຄາໃຈພີ່ນ້ອງ ຖາມເພິ່ນແລ້ວເພິ່ນໃຫ້ຄຳຕອບບໍ່ໄດ້. ເພິ່ນວ່າ ເພິ່ນຊິເອົາແຂ້ວແທ້ມາໃສ່ໃຫ້ ເພິ່ນວ່າ ແຕ່ບໍ່ວ່າ ບໍ່ຮູ້ວ່າແຂ້ວແທ້ນີ້ຄືແຂ້ວຫຍັງພີ່ນ້ອງເນາະ ແຂ້ວງົວ ແຂ້ວຄວາຍບໍ? ເອົາແຂ້ວຄວາຍບໍມາໃສ່? ເອົ້າ ສົມມຸດເອົາແຂ້ວຄົນ ແລ້ວໃຜຊິເອົາໄປໃຫ້ເຮົາແມ່ນບໍ່? ແຂ້ວຄົນ ຄືແຂ້ວຄົນພຸ້ນ ມັນບໍ່ໄດ້ຄືກັນ ຄືສົມມຸດວ່າເອົາແຂ້ວບຸນທະວີນີ້ມາໃສ່ແຂ້ວສາຍຟ້ານີ້ ແຂ້ວຜູ້ໜຶ່ງພັດເປັນແບບໜຶ່ງ ແຂ້ວຜູ້ໜຶ່ງພັດເປັນແບບໜຶ່ງ ມັນລົມກັນບໍ່? ລາງເທື່ອໝໍຟັນເພິ່ນເບິ່ງຄລິບນີ້ຢູ່ພີ່ນ້ອງເນາະ ຄືເກີບເດ້ ເອີ ເມ້ນມາບອກແດ່ພີ່ນ້ອງເອີຍ ຄືເກີບ ຢາກຮູ້ອີ່ຫຼີ ເນາະ ວ່າເພິ່ນເອົາ ສົມມຸດວ່າແຂ້ວເຮົາຫັກເນາະ ແລ້ວເພິ່ນເອົາອັນ ເພິ່ນຊິເອົາແຂ້ວແທ້ມາໃສ່ນີ້ ເອົາແຂ້ວຄົນບໍ່ມາໃສ່ ຄືເອົາແຂ້ວຄວາຍ ແຂ້ວງົວ ຂະໜາດເກີບເຈົ້າກັບເກີບເຮົາ ເກີບເຈົ້າໃຫຍ່ກວ່າເກີບເຮົາໄດ໋ ກໍນັ້ນແຫຼະ ເອີ ນັ້ນແຫຼະພີ່ນ້ອງເອີຍ ໃຜຫຼໍ່ບັດນີ້ ຕັດຜົມມາໃໝ່ເດ້ ໃຜສູ້ອ້າຍໄດ້ ໃຫ້ FC ເມ້ນມານີ້ ໃຜຫຼໍ່ພີ່ນ້ອງສາມຄົນ ຕັດຜົມໃໝ່ບໍ່ໄດ້ໃດນີ້ ຂ້ອຍກໍຫາກໍຕັດວານນີ້ ຕັດຕອນແລງບໍ? ໃຫ້ເມືອໄດ້ກໍໄປຕັດຜົມ ໄປຕັດໃຫ້ມັນມີນ້ຳ ມື້ນີ້ ຕຶ້ງ ເກືອມັນແຫຼະ ຄົນທີ່ມີເກືອມັນແລ້ວ ເຈົ້າຄືບໍ່ຕັດຜົມໃຫ້ມັນ ເກືອມັນຢູ່ບໍ່ ໂຕນປຽກນະ ເກືອໂຕປຽກ ເກືອ ເອີ ເກືອໂລດ ໃຫ້ມັນກິນແລ້ວເກືອໃຫ້ມັນເບິດໂລດ ເພາະວ່າ ເກືອ ຄັນມັນເບິດເດ ອ້າຍຊິເອົາມາໃຫ້ ເພາະອ້າຍຊື້ໄວ້ແລ້ວຢູ່ເຮືອນສອງສົບພຸ້ນ ມັນກິນມັນຕຸ້ຍ ອ້າຍຊື້ ເອີ ອ້າຍຊື້ແຕ່ພ້ອມມັນໂຕອັນມິດໂຕນີ້ແຫຼະ ແຕ່ວ່າມິດໃໝ່ກ່ອນ ເພາະວ່າເຫັນໂຕນັ້ນມັນຍັງບໍ່ເບິດເດ້ພີ່ນ້ອງເນາະ ເພິ່ນຕັ້ງແລ້ວເສົາໂຮງຄົວ ຍັງ ຍັງບໍ່ທັນຕັ້ງຊ້ຳ ຍັງ ມື້ໃດເພິ່ນຊິຕັ້ງ ຕຶບ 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 ມື້ນີ້ແຫຼະ ຄືນນີ້ຄືໄປນອນນຳກັນ ເອົາ ເອີ ເອົາ ຢ້ານເພິ່ນລະເມີ ຢ້ານລະເມີ ເປັນຫ່ວງນ້ອງ ແມ່ນດອກ ເປັນຫ່ວງນ້ອງ ແມ່ນຢ້ານຜີບໍ່ເນາະ ແມ່ນຢາກໄປນອນມຸ້ງໃໝ່ນຳສາຍຟ້າບໍ່ຈັກ ເຮັດໄດ້ໄດ້ມຸ້ງໃໝ່ນະ ບໍ່ມີຍຸງບໍ່ກາງຄືນ? ບໍ່ ບໍ່ມີບໍ່? ບໍ່ຮູ້ ບໍ່ມີ ແມ່ນບໍ່? ເອີ ບໍ່ເລີຍ ບໍ່ມີ ມີ ເຂົ້າກັບຜັກເງິນໜຶ່ງຫຼາຍຢູ່ບໍ່ແຕ່ລະມື້? ເຕັມຕິບ ອໍ ເຕັມຕິບ ເບິດບໍ່? ນ້ອງລາວບໍ່ໄດ້ຖືເຂົ້າມາມື້ນີ້ ເອີ ເຕັມເລີຍ ບໍ່ຊື້ມາກໍໜຶ້ງສູ່ເພິ່ນກິນ ກັບໜຶ້ງກໍໜຶ້ງຫຼາຍໆ ມັນກິນບໍ່ເບິດ ເອົາ ມື້ແລງກໍອຸ່ນ ສ່ຳໃດສ່ຳໜຶ່ງ ມື້ນ້ອງລາວຊິນອນພີ້ມື້ແລງ ແມ່ນບໍ່? ເອີ ເພິ່ນຊິນອນຢູ່ພີ້ ນອນເປັນໝູ່ເຈົ້າບໍ່? ມີໃຜແດ່ຊິນອນພີ້ເພິ່ນເວົ້າ? ບໍ່ຮູ້ ແຕ່ບໍ່ບາງ ລາວວີເດ້ຊະ ລາວວີລາວເມືອຕິ ບໍ່ຮູ້ນຳລາວ ກໍຍັງບໍ່ໄດ້ບອກເນາະ ວ່າເພິ່ນຊິເຮັດເຮືອນຄົວເນາະ ເພາະວ່າບ້ານເພິ່ນໄກ ເອີ ເພິ່ນວ່າຊິນອນເດິກໆຈັກໜ່ອຍ ເມືອກ່ອນເດີ ເດິກ ເພິ່ນວ່າເມືອກ່ອນເດີ ແລ້ວເມືອຈັກໂມງວານນີ້? ມື້ນັ້ນເດ້ ລາວຊິນອນ 7 ໂມງ 8 ໂມງຈັ່ງເມືອ ບໍ່ ມື້ວານເມືອຈັກໂມງ? ມື້ວານນີ້ຈັກຈັກໂມງເລີຍລະເມືອ ຄ່ຳບໍ່? ບໍ່ຄ່ຳປານໃດ ແຕ່ວ່າວິດລາວກໍເມືອ ແມ່ນບໍ່? ເອີ ແຕ່ວ່າໄດ້ມາຕິມື້ວານ ມາໄດ໋ ບຸນມີ ບຸນມີ ບຸນມາ ບໍ່ໄດ້ຮູ້ຊ້ຳ ຄືວ່າລາວຍ່າງອອກນີ້ ແລ້ວກໍຍ່າງເຂົ້າໄປພຸ້ນ ນອນສະບາຍດີ ໝໍນີ້ທ້ອງໃຫຍ່ເລີຍ ຖືຜ້າໄດ້ນີ້ ຕອນນັ້ນມັນນອນ ນອນລົງ ເບິ່ງດູ ໝໍຊິກວດນີ້ ເຮີ້ຍ ໝໍ ໝໍກວດແດ່ ກວດເບິ່ງດູທ້ອງ ຖືຜ້າບໍ່? ກວດເບິ່ງດູນີ້ ອ້າວ ບຸນມີຖືຜ້າ ເຮັດມັນແຮງເດີ ຈ້ອຍ ຊ່ອງອ້າຍຊິບິນອີກ ຊ່ອງອ້າຍຈັນຍັງ ຄືວ່າໄດ້ຍິນ ໃນຄລິບບ່າວຕູມເນາະ ຊ່ອງອາຈານກໍຖືກປິດອີກແລ້ວບໍ່ພີ່ນ້ອງເນາະ 14 ມື້ວ່າຊັ້ນ ໄປຈັບຄໍໄກ່ບໍ່ເພິ່ນວ່າ ອັນນີ້ກໍລະມັດລະວັງ ຊ່ອງອ້າຍແຮງເງິນເທື່ອໜຶ່ງເລີຍເດ້ ຫ້າມຫຍອກມັນແຮງ ຫ້າມຕີມັນແຮງ ແລ້ວມັນຈະຈັບຂ້ອຍ ຈ້າ ເອົາລົງ ບອກວ່າເຮັດຫຍັງລູກກູນະ ຄົນມັນຖືກໜ້າກູເບິດ ມັນວ່າ ມືນຳ ໄປຊະ ດຽວຈັ່ງວ່າກັນພີ່ນ້ອງເນາະ ເບິ່ງ ເອົາເຂົ້າ ເອົາໄປໄວ້ແມ່ຂອງກິນນະ ເອົາຂອງຢູ່ຂອງກິນໄປໄວ້ ໄວ້ໄປ ໄປ ດຽວອັນຖ້າທາງອັນຊ່າງໄຟຟ້າເພິ່ນມາຈັກໜ່ອຍກ່ອນເດີ ໄປ ດຽວອັນເພິ່ນນັ່ງເຮັດວຽກເຮັດງານຖ້າພີ່ນ້ອງເນາະ ເອົາ ໂອເຄຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ ທາງນ້ອງບັດໄຊກໍຊິໄດ້ຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນນະພີ່ນ້ອງເນາະ ໃນລະຫວ່າງລໍ ມັນຮ້າຍບໍ່? ໃນລະຫວ່າງລໍຊ່າງໄຟຟ້າຂຶ້ນມາພີ່ນ້ອງເນາະ ໄປ ດຽວຈັ່ງວ່າກັນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປນະພີ່ນ້ອງເນາະ ຖ້າຟັງລາຄານຳກັນພີ່ນ້ອງ ແບບເພິ່ນຂຶ້ນມາພຸ້ນແຫຼະ ສຳລັບຄລິບນີ້ຂໍລຳລາໄປກ່ອນ ອໍ ໂອ້ ມັນຄົບແຮງເດ້ຫະ ໂອ້ ມັນວ່າມີດຕີຄົວ ເອົາ ມັນຄົບເດີ ມັນຄົບຫະ ອັນຕະລາຍເດ້ ເຊື້ອໝາເຊື້ອແມວນີ້ມັນຄົບນະ ສ່ຳກັນກັບໝາວໍ້ ຜູ້ໃດເພິ່ນເວົ້າຫະ ຄັນມັນຄົບຫະ ຄັນມັນຄົບແຮງກໍໄປສັກຢາໂລດ ສັກຢາກໍບໍ່ໄດ້ເຂັມຖືກໆ ເຂັມລະ 1000 ບາດພຸ້ນ ອຶບ ເຂັມລະ 100 ເຂັມລະແສນ ເອົ້າ ນີ້ ມັນຊິມີ ອຶບ ນີ້ ໂດດໆ ໂດດໆ ອຶບ ໂດດ ອຶບ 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 ບຶບ ມັນເບິ່ງຢູ່ ອຶບ ເອົາ ໂອເຄ ພີ່ນ້ອງເນາະ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.